ທ່ານພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ທັດສະນະເນື່ອງໃນໂອກາດສະເຫຼີມສະຫຼອງວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ໃນວັນທີ 13 ທັນວາ 2025 ນີ້ວ່າ ຜົນງານ ແລະ ໄຊຊະນະທີ່ປະຊາຊົນລາວຍາດມາໄດ້ໃນໄລຍະ 50 ປີຜ່ານມານັ້ນ, ປັດໄຈຕັດສິນສຳຄັນແມ່ນຍ້ອນມີການນຳຂອງພັກ ອັນມີປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເປັນຜູ້ກໍ່ຕັ້ງ ແລະ ນຳພາ. ຄຸນນະທຳອັນສູງສົ່ງຂອງປະທານໄກສອນ ພົມວິຫານ ນັ້ນກໍຄືການຮູ້ອີງໃສ່ສະຕິປັນຍາຂອງໝູ່ຄະນະ, ກຳລັງແຮງທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ເພື່ອດຳເນີນພາລະກິດຕໍ່ສູ້ທີ່ອົງອາດກ້າແກ່ນ, ເຊິ່ງບໍ່ເຄີຍມີມາກ່ອນໃນປະຫວັດສາດຂອງຊາດລາວ. ປະທານໄກສອນ ພົມວິຫານ ແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນຜູ້ນຳການປະຕິວັດທີ່ດີເລີດ, ໄດ້ຮັບຄວາມໄວ້ວາງໃຈ ແລະ ໄດ້ຮັບການມອບໝາຍໃຫ້ຮັບຜິດຊອບໜ້າທີ່ອັນສຳຄັນຍິ່ງ. ເພິ່ນໄດ້ສຸມສະຕິປັນຍາເຂົ້າໃນການຄົ້ນຄວ້າວາງແນວທາງດ້ານການທະຫານ ດ້ວຍການດຳເນີນສົງຄາມປະຊາຊົນ, ການສ້າງກຳລັງປະກອບອາວຸດ, ສ້າງແນວຫຼັງ ແລະ ພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ, ຊີ້ນຳການທະຫານເພື່ອຕ້ານ ແລະ ການຕໍ່ສູ້ກັບລັດທິມາກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່. ຕະຫຼອດໄລຍະແຫ່ງການເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ, ຍາມໃດກໍຊີ້ທິດເຍືອງທາງແຫ່ງການກ້າວເດີນໄປສູ່ໄຊຊະນະຂອງການປະຕິວັດລາວ. ເພິ່ນເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ຮັບຜິດຊອບ. ປະທານໄກສອນ ພົມວິຫານ ເປັນແວ່ງແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນດຳລົງຊີວິດໃຫ້ແກ່ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນບັນດາເຜົ່າ. ພວກເຮົາຍາມໃດກໍຈົດຈຳຈາລຶກເຖິງປະທານໄກສອນ ພົມວິຫານ, ປະທານ ສຸພານຸວົງ ຜູ້ນຳທີ່ເຄົາລົບຮັກຂອງພັກ, ຂອງຊາດ, ຈົດຈຳບຸນຄຸນອັນໃຫຍ່ຫຼວງລ້ຳຄ່າຂອງບັນດາຜູ້ນຳຂອງພັກ, ຂອງລັດເຮົາ, ຮຸ່ນກໍ່ຕັ້ງ ແລະ ລຸ້ນຕໍ່ໆມາ ທີ່ໄດ້ອຸທິດຊີວິດ, ສະຕິປັນຍາ, ເຫື່ອແຮງຂອງຕົນດ້ວຍຄວາມເສຍສະຫຼະເພື່ອປະເທດຊາດ, ເພື່ອການປະຕິວັດ, ໄດ້ນຳເອົາເອກະລາດແຫ່ງຊາດມາໃຫ້ພວກເຮົາໄດ້ດຳລົງຄົງຢູ່ຈົນເທົ່າທຸກວັນນີ້. ບັນດາທ່ານການນຳຂັ້ນສູງຂອງພັກລັດຖະບານທີ່ເຄົາລົບ ແລະ ນັບຖື, ເພື່ອນມິດສະຫາຍ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ພະນັກງານລັດຖະກອນໃນຂອບເຂດທົ່ວປະເທດ, ພໍ່ແມ່ປະຊາຊົນລາວບັນດາເຜົ່າທີ່ນັບຖື ແລະ ຮັກແພງ. ຄືດັ່ງພວກເຮົາຮູ້ນຳກັນແລ້ວ, ການກຳເນີດລັດສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໄຊຊະນະອັນໃຫຍ່ຫຼວງ, ເປັນຂີດໝາຍປະຫວັດສາດ, ຂີດໝາຍແຫ່ງຊີວິດການເມືອງຂອງປະຊາຊົນລາວບັນດາເຜົ່າ ທີ່ກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ນັບແຕ່ມື້ສ້າງຕັ້ງມາເຖິງປັດຈຸບັນ ມີອາຍຸຄົບຮອບ 50 ປີ, ເຊິ່ງຕະຫຼອດໄລຍະຫ້າທົດສະວັດ ພາຍໃຕ້ການນຳພາຂອງພັກ, ລັດຖະບານແຫ່ງ ສປປ ລາວ ໄດ້ເຮັດສຳເລັດພາລະກິດປະຫວັດສາດ, ປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ສ້າງລະບອບປະຊາທິປະໄຕປະຊາຊົນ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ຜົນງານ ແລະ ໄຊຊະນະທີ່ປະຊາຊົນລາວຍາດມາໄດ້ໃນໄລຍະ 50 ປີຜ່ານມານັ້ນ, ປັດໄຈຕັດສິນສຳຄັນແມ່ນຍ້ອນມີການນຳພາຂອງພັກ ອັນມີປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ເປັນຜູ້ກໍ່ຕັ້ງ ແລະ ນຳພາ. ເພື່ອເປັນການປະກອບສ່ວນອັນສຳຄັນໃຫ້ແກ່ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ເຕັມໄປດ້ວຍຄວາມໝາຍສຳຄັນນັ້ນ, ຕະຫຼອດໄລຍະຜ່ານມາ, ກຳລັງປ້ອງກັນຄວາມສະຫງົບໄດ້ຍົກສູງຄວາມຮັບຜິດຊອບການເມືອງຂອງຕົນ ໃນການເປັນເສນາທິການໃຫ້ແກ່ສູນກາງພັກ, ລັດຖະບານ, ເຄື່ອນໄຫວເຮັດສຳເລັດໜ້າທີ່ປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍປອດໄພໃນສັງຄົມ, ເປັນເຈົ້າການເຄື່ອນໄຫວສະກັດກັ້ນ, ແກ້ໄຂໜໍ່ແໜງຄວາມບໍ່ສະຫງົບ, ປັດໄຈທີ່ຈະກໍ່ໃຫ້ເກີດຄວາມບໍ່ເປັນລະບຽບຮຽບຮ້ອຍສັງຄົມ, ເປັນຕົ້ນແມ່ນການສະກັດກັ້ນແກ້ໄຂບັນຫາອາຊຍາກຳປະເພດຕ່າງໆ, ປະກອບສ່ວນອັນສຳຄັນໃນການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການສ້າງສາພັດທະນາເສດຖະກິດສັງຄົມຂອງປະເທດຊາດ. ສຳລັບປີນີ້ເປັນປີຄົບຮອບ 50 ປີ ວັນສະຖາປະນາ ສປປ ລາວ, ກຳລັງປ້ອງກັນຄວາມສະຫງົບ ນອກຈາກຈະເຮັດໜ້າທີ່ໃນການປ້ອງກັນງານສຳຄັນດັ່ງກ່າວແລ້ວ, ຍັງໄດ້ກະກຽມກ້ອນກຳລັງຝຶກແອບ ແລະ ເຂົ້າຮ່ວມການເດີນສວນສະໜາມໃນງານສະເຫຼີມສະຫຼອງທີ່ຈັດຂຶ້ນຢ່າງຍິ່ງໃຫຍ່ ແລະ ສົມກຽດໃນອີກບໍ່ເທົ່າໃດວັນຂ້າງໜ້າ. ການສະເຫຼີມສະຫຼອງວັນບຸນໃຫຍ່ຂອງຊາດລາວເຮົາທຸກຄັ້ງ, ພວກເຮົາຍາມໃດກໍຈົດຈຳລຳລຶກເຖິງປະທານໄກສອນ ພົມວິຫານ, ປະທານສຸພັນນະວົງ, ຜູ້ນຳທີ່ເຄົາລົບຮັກຂອງພັກຂອງຊາດ, ຈົດຈຳບຸນຄຸນອັນໃຫຍ່ຫຼວງລ້ຳຄ່າຂອງບັນດາຜູ້ນຳຂອງພັກຂອງລັດເຮົາລຸ້ນກໍ່ຕັ້ງ ແລະ ລຸ້ນຕໍ່ໆມາ ທີ່ໄດ້ອຸທິດຊີວິດ, ສະຕິປັນຍາ, ເຫື່ອແຮງຂອງຕົນ ດ້ວຍຄວາມເສຍສະຫຼະເພື່ອປະເທດຊາດ, ເພື່ອການປະຕິວັດ ແລະ ນຳເອົາເອກະລາດແຫ່ງຊາດມາໃຫ້ພວກເຮົາໄດ້ດຳລົງຄົງຢູ່ຈົນເທົ່າທຸກວັນນີ້. ຈົດຈຳລຳລຶກເຖິງນັກຮົບ ແລະ ປະຊາຊົນບັນດາເຜົ່າທີ່ໄດ້ອຸທິດຕົນເສຍສະຫຼະເລືອດເນື້ອເພື່ອປະເທດຊາດ ແລະ ປະຊາຊົນເຮົາໃນເວລາທີ່ຜ່ານມາ. ພວກເຮົາເຊິ່ງເປັນຮຸ່ນສືບທອດສຸດທີ່ອາໄລຮັກ ແລະ ຈົດຈຳວີລະກຳອັນລ້ຳເລີດຂອງພວກເພິ່ນໄວ້ໃນສ່ວນເລິກຂອງຫົວໃຈ. ພັກປະຊາຊົນປະຕິວັດລາວໃນປັດຈຸບັນ, ປະຊາຊົນລາວບັນດາເຜົ່າໄດ້ດຳເນີນການຕໍ່ສູ້ຢ່າງຍືດເຍື້ອຍາວນານ ດ້ວຍການເສຍສະຫຼະອັນໃຫຍ່ຫຼວງຂອງພະນັກງານ, ນັກຮົບປະຕິວັດ ແລະ ປະຊາຊົນລາວຜູ້ຮັກເຊື້ອແພງຊາດ ຈົນໄດ້ຮັບໄຊຊະນະຢ່າງສົມບູນ, ສະຖາປະນາສາທາລະນະລັດ ປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975 ຊຶ່ງໄດ້ໄຂສັງກາດໃໝ່ ແລະ ຂຽນປະຫວັດສາດໜ້າໃໝ່ຂອງຊາວລາວຍຸກໃໝ່ຢ່າງເອກອ້າງທະນົງໃຈ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພາລະກິດປະຕິວັດພາຍໃຕ້ການນຳພາຂອງພັກກ້າວເຂົ້າສູ່ໄລຍະໃໝ່, ເຊິ່ງເລີ່ມຕົ້ນຈາກການຫ້ຳບາດແຜສົງຄາມ, ຟື້ນຟູການຜະລິດ, ຂະຫຍາຍວັດທະນະທຳ ແລະ ປົວແປງຊີວິດການເປັນຢູ່ຂອງປະຊາຊົນເຮົາໃຫ້ເປັນປົກກະຕິ, ແລ້ວດຳເນີນການປະຕິວັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາປະເທດຊາດ ແລະ ກໍ່ສ້າງລະບອບປະຊາທິປະໄຕປະຊາຊົນຕາມຈຸດໝາຍສັງຄົມນິຍົມ. ເຖິງຈະຢືນຕໍ່ໜ້າຄວາມຫຍຸ້ງຍາກ ແລະ ການທົດສອບອັນຂຽວຂາດ, ສັບສົນນານາປະການ, ເຊິ່ງເກີດຈາກການເຄື່ອນໄຫວມ້າງເພທຳລາຍຂອງພວກສັດຕູ ແລະ ຂອງອິດທິກຳລັງປໍລະປັກ, ທັງເປັນເຈົ້າການເຂົ້າຮ່ວມຂະບວນການສ້າງສາພັດທະນາປະເທດຊາດຕາມແນວທາງຂອງພັກ, ຈົນສາມາດປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດໄວ້ໄດ້ ແລະ ພັດທະນາສ້າງສາກ້າວຂຶ້ນຢ່າງບໍ່ຢຸດຢັ້ງ ຈົນມາຮອດເທົ່າທຸກວັນນີ້. ເມື່ອຫວນຄືນບົດບາດປະທານໄກສອນ ພົມວິຫານ ຕະຫຼອດໄລຍະຜ່ານມາ, ພວກເຮົາຈຶ່ງເຫັນໄດ້ຢ່າງຄົບຖ້ວນ ຄຸນນະທຳອັນສູງສົ່ງຂອງເພິ່ນ, ນັ້ນກໍຄືການຮູ້ອີງໃສ່ສະຕິປັນຍາຂອງໝູ່ຄະນະ, ກຳລັງແຮງຂອງທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ເພື່ອດຳເນີນພາລະກິດຕໍ່ສູ້ທີ່ອົງອາດກ້າແກ່ນ, ຊຶ່ງບໍ່ເຄີຍມີມາກ່ອນໃນປະຫວັດສາດຂອງຊາດລາວ. ປະທານໄກສອນ ພົມວິຫານ ແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນຜູ້ນຳການປະຕິວັດທີ່ດີເລີດ, ໄດ້ຮັບຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບການມອບໝາຍໃຫ້ຮັບຜິດຊອບໜ້າທີ່ອັນສຳຄັນດ້ວຍອາຍຸພຽງແຕ່ 35 ປີ. ເພິ່ນໄດ້ທຸ່ມເທທັງກຳລັງກາຍ, ຄວາມຮູ້, ສະຕິປັນຍາຢ່າງສຸດຂີດ ແລະ ມີຄວາມສາມາດປະດິດສ້າງສູງໃນການປະຕິບັດໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ສະແດງອອກໃນແຕ່ລະຂົງເຂດວຽກງານຢ່າງເລິກເຊິ່ງ ແລະ ຮອບດ້ານ, ສອດຄ່ອງກັບແຕ່ລະໄລຍະຂອງການປະຕິວັດ. ແນວຄິດຊີ້ນຳກ່ຽວກັບວຽກງານກໍ່ສ້າງກຳລັງປະກອບອາວຸດຍາມໃດ, ເພິ່ນກໍໄດ້ສຸມສະຕິປັນຍາເຂົ້າໃນການຄົ້ນຄວ້າ, ວາງແນວທາງດ້ານການທະຫານ ດ້ວຍການດຳເນີນສົງຄາມປະຊາຊົນ, ການສ້າງກຳລັງປະກອບອາວຸດ, ສ້າງແນວຫຼັງ ແລະ ພື້ນຖານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຮອບດ້ານ, ຊີ້ນຳການທະຫານເພື່ອຕ້ານ ແລະ ຕໍ່ສູ້ກັບລັດທິລາມັນຂຶ້ນແບບເກົ່າ ແລະ ແບບໃໝ່. ແນວຄິດດ້ານການທະຫານດັ່ງກ່າວ ໄດ້ສ່ອງແສງໃຫ້ເຫັນເຖິງກົດເກນການຂະຫຍາຍຕົວຂອງການຕໍ່ສູ້ປົດປ່ອຍຊາດ ໃນເງື່ອນໄຂຕົວຈິງຂອງປະເທດຊາດເຮົາ ແມ່ນການປະສານສົມທົບຢ່າງກົມກຽວລະຫວ່າງວິທະຍາສາດທີ່ເປັນມູນເຊື້ອການຕໍ່ສູ້ຂອງຊາດ ກັບສິ່ງຍອດຍິ່ງດ້ານການທະຫານ ແມ່ນປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ. ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ກ່ຽວກັບວຽກງານກໍ່ສ້າງພັກໃຫ້ໜັກແໜ້ນເຂັ້ມແຂງ. ເພິ່ນໄດ້ຖືວຽກງານກໍ່ສ້າງພັກເປັນບັນຫາຕັດສິນທຸກໄຊຊະນະຂອງການປະຕິວັດ. ເພິ່ນໄດ້ໃຫ້ທັດສະນະວ່າ ພັກເຮົາ ໃນຖານະເປັນພັກກຳອຳນາດ ແມ່ນມີຄວາມຮັບຜິດຊອບໂດຍກົງຕໍ່ການຄົງຕົວ ແລະ ຂະຫຍາຍຕົວຂອງລະບອບໃໝ່ໃນປະເທດເຮົາ. ວຽກງານກໍ່ສ້າງພັກເປັນວຽກງານທີ່ມີຄວາມໝາຍສຳຄັນ, ແມ່ນຄວາມຈຳເປັນພາວະວິໄສ, ທັງເປັນຍຸດທະສາດ. ສິ່ງດັ່ງກ່າວໄດ້ຊີ້ບອກວ່າ ພັກເຮົາຈຳເປັນຕ້ອງເພີ່ມທະວີການກໍ່ສ້າງພັກໃຫ້ໜັກແໜ້ນ, ເຂັ້ມແຂງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ, ເຊີດຊູບົດບາດຂອງພັກໃຫ້ສົມເປັນແກນນຳໃນລະບົບການເມືອງ, ຮຽນ ແລະ ຫົວຄິດປະດິດສ້າງຂອງມະຫາຊົນ. ເພິ່ນເຄີຍເວົ້າໄວ້ວ່າ ຕ້ອງຮຽນ, ຂຽນ ແລະ ຮູ້ແລ້ວ ຈຶ່ງມີການກະທຳປະຕິບັດທີ່ຖືກຕ້ອງ. ຕະຫຼອດໄລຍະແຫ່ງການເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ, ຍາມໃດກໍຊີ້ທິດເຍືອງທາງແຫ່ງການກ້າວເດີນໄປສູ່ໄຊຊະນະຂອງການປະຕິວັດລາວ. ເພິ່ນເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ. ປະທານໄກສອນ ພົມວິຫານ ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳ ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນດຳລົງຊີວິດໃຫ້ແກ່ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ. ເພິ່ນໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜ່ອງໃສ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ, ເພື່ອເປັນບົດຮຽນໃຫ້ແກ່ລູກຫຼານຮຸ່ນຕໍ່ໄປ. ປະທານໄກສອນ ພົມວິຫານ ເປັນຜູ້ນຳທີ່ເປັນຄັນທຸງແຫ່ງການເຕົ້າໂຮມຄວາມສາມັກຄີທົ່ວປວງຊົນບັນດາເຜົ່າ. ເພິ່ນໄດ້ເປັນແວ່ນແຍງໃນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຊຶ່ງຍາມໃດກໍຖືສຳຄັນ ແລະ ເອົາໃຈໃສ່ໃນການສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບຄວາມນັບຖືຈາກມະຫາຊົນ. ໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ຂ້າພະເຈົ້າຂໍອວຍພອນມາຍັງການນຳພັກລັດ, ນາຍ ແລະ ພົນຕຳຫຼວດ, ນາຍ ແລະ ພົນທະຫານ, ພະນັກງານ, ລັດຖະກອນ, ພ້ອມດ້ວຍປະຊາຊົນບັນດາເຜົ່າທຸກທົ່ວໜ້າ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ ແລະ ພ້ອມກັນເສີມຂະຫຍາຍໝາກຜົນຂອງການປະຕິວັດ, ກໍຄືໝາກຜົນແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມີຄວາມໝັ້ນຄົງ ແລະ ວັດທະນາຖາວອນ. ຂໍຂອບໃຈ.